ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 9 ມັງກອນ 2026 ທີ່ເດີ່ນກອງເຂົ້າໃຫຍ່ ບ້ານສົມສະຫວັນ ເມືອງພຽງ ແຂວງໄຊຍະບູລີ ໂດຍການເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງໄຊຍະບູລີ ພ້ອມດ້ວຍພັນລະຍາ, ທ່ານ ເສນ ພັນລັກ ເລຂາພັກເມືອງ ພ້ອມດ້ວຍພັນລະຍາ, ມີການນຳຂອງແຂວງ, ຂອງເມືອງ, ນັກທຸລະກິດ, ຜູ້ປະກອບການ, ແຂກພາຍໃນ ແລະ ຕ່າງປະເທດ, ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ, ທ່ານ ຄຳພັນ ຄຳພູບົວ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຂຶ້ນກ່າວເປີດງານເທດສະການບຸນກອງເຂົ້າໃຫຍ່, ເຊິ່ງທ່ານໄດ້ກ່າວວ່າ ເມືອງພຽງເປັນເມືອງໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ປະກອບມີ 51 ບ້ານ, ມີແປດເຜົ່າ, ພົນລະເມືອງມີ 60 ພັນກວ່າຄົນ ແລະ ເປັນເມືອງທີ່ອຸດົມສົມບູນດ້ວຍຊັບພະຍາກອນທຳມະຊາດ. ປະຊາຊົນມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານ. ຊາວເມືອງພຽງແມ່ນໄດ້ຍຶດຖືອາຊີບກະສິກຳເປັນຕົ້ນຕໍ. ແຕ່ລະປີພາຍຫຼັງສຳເລັດການເກັບກູ້ຜົນຜະລິດແລ້ວ, ປະຊາຊົນໄດ້ພ້ອມກັນສະເຫຼີມສະຫຼອງບຸນປະເພນີ ດ້ວຍການເຮັດບຸນເຂົ້າເປືອກເຂົ້າສານຂຶ້ນຢູ່ແຕ່ລະບ້ານ, ເຊິ່ງແຕ່ລະຄອບຄົວກໍໄດ້ເອົາເຂົ້າເປືອກເຂົ້າສານໄປທານຢູ່ວັດ ເພື່ອລະນຶກເຖິງບຸນຄຸນເຂົ້າ, ໂດຍເຫັນໄດ້ຄວາມສຳຄັນ ແລະ ມູນເຊື້ອທີ່ເປັນທ່າແຮງດັ່ງກ່າວ. ທາງຄະນະພັກອົງການປົກຄອງເມືອງພຽງ ຈຶ່ງໄດ້ຍົກລະດັບບຸນປະເພນີດັ່ງກ່າວຂຶ້ນເປັນງານເທດສະການລະດັບເມືອງ, ໂດຍຕິດພັນກັບຍຸດທະສາດຂອງເມືອງພຽງວາງອອກ, ສ້າງເມືອງພຽງເປັນເມືອງຜະລິດສະບຽງອາຫານຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ອີກດ້ານໜຶ່ງກໍເພື່ອເປັນການສືບຕໍ່ປັບປຸງ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ໃຫ້ຮຸ່ງເຮືອງຢູ່ຄູ່ກັບພີ່ນ້ອງຊາວເມືອງພຽງຕະຫຼອດໄປ. ພ້ອມກັນນີ້ ທັງເປັນການສ້າງເງື່ອນໄຂປຸກລະດົມແນວຄວາມຄິດຂອງປະຊາຊົນບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ໃຫ້ມີຄວາມໜັກແໜ້ນຂຶ້ນເລື້ອຍໆ. ການຈັດງານເທດສະການບຸນກອງເຂົ້າໃຫຍ່ເມືອງພຽງ ໂດຍກຳນົດມີ 12 ກິດຈະກຳຄື ກິດຈະກຳຊົມຕະຫຼາດນັດສິນຄ້າໂອດອບ, ຊົມການວາງສະແດງສິນຄ້າພືດກະສິກຳຂອງຊາວກະສິກອນ, ກິດຈະກຳຊົມການປະກວດທິດາກອງເຂົ້າໃຫຍ່ປະຈຳປີ 2026 ແລະ ຮັບຊົມການຈູດດອກໄມ້ໄຟ, ກິດຈະກຳແຫ່ເຂົ້າເປືອກເຂົ້າສານ ແລະ ກັນທຳ, ກິດຈະກຳສູດປະລິຕະມົງຄຸນ, ສູດຂວັນເຂົ້າ, ກິດຈະກຳສິລະປະວັນນະຄະດີບັນດາເຜົ່າພາຍໃນເມືອງ, ກິດຈະກຳຊົມ ແລະ ປະກວດນັກຮ້ອງສຽງດີ, ກິດຈະກຳຊົມການສະແດງກອງຫ່າງ, ກິດຈະກຳກິລາພື້ນເມືອງ, ກິດຈະກຳສາທິດຟາດເຂົ້າ, ຕຳເຂົ້າ, ຊົມກອງເຂົ້າໃຫຍ່, ກິດຈະກຳຊົມວິຖີຊີວິດຂອງຊົນເຜົ່າກລີຕອງເຫຼືອງ, ກິດຈະກຳປະກວດອາຫານພື້ນເມືອງ, ກິດຈະກຳຕັກບາດຖວາຍສັງຄະທານຕອນເຊົ້າຂອງວັນທີ 11 ມັງກອນ 2026 ພ້ອມທັງຫຼັນຄ້ອງເກົ້າບາດ, ປ່ອຍປຸມເປົ້າ ເພື່ອເປີດງານເທດສະການບຸນກອງເຂົ້າໃຫຍ່ປະຈຳປີ 2026 ຢ່າງເປັນທາງການ. ໃນວັນທີ 5 ມັງກອນ 2026 ທີ່ເມືອງສັງທອງ, ທ່ານ ຄຳປະເສີດ ບຸດດາວົງ ຮອງປະທານຄະນະກຳມະການປົກຄອງເມືອງສັງທອງ ໄດ້ຖະແຫຼງຂ່າວໃຫ້ຮູ້ວ່າ ເມືອງສັງທອງຂອງພວກເຮົາໄດ້ກຳນົດເອົາວັນທີ 16 ຫາ 18 ມັງກອນ 2026 ເປັນມື້ເປີດງານບຸນປະເພນີກອງເຂົ້າຫອມສັງທອງປະຈຳປີ 2026 ເຊິ່ງວັນທີ 16 ເປັນມື້ເປີດງານ ແລະ ວັນທີ 18 ເປັນມື້ຕັກບາດພະສົງເກົ້າອົງ, ຕິດພັນກັບງານຕະຫຼາດນັດວາງສະແດງຂາຍສິນຄ້າປະຈຳປີ ຂຶ້ນຢູ່ທີ່ບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ. ກອງບຸນເຂົ້າຫອມຕິດພັນງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າ ແມ່ນກິດຈະກຳໜຶ່ງທີ່ມີຄວາມໝາຍສຳຄັນ, ເຊິ່ງພວກເຮົາໄດ້ຈັດຕັ້ງປະຕິບັດມາຫຼາຍປີຕິດຕໍ່ກັນ ແລະ ແມ່ນຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ເຊິ່ງແມ່ນມູນມໍລະດົກອັນລ້ຳຄ່າຂອງບັນພະບຸລຸດຂອງຊາດລາວ ໄດ້ປະຕິບັດສືບທອດກັນມາຫຼາຍຍຸກຫຼາຍສະໄໝ ແລະ ຫຼາຍເຊັ່ນຄົນ. ຈຸດປະສົງເພື່ອຂອງອັນການຈັດບຸນເຂົ້າຫອມສັງທອງນີ້ ກໍແມ່ນເພື່ອ ອັນໜຶ່ງແມ່ນເພື່ອອະນຸລັກຮັກສາສົ່ງເສີມວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດລາວ ກໍຄືປະຊາຊົນຊາວເມືອງສັງທອງຂອງພວກເຮົາ ທີ່ເຄີຍໄດ້ສືບທອດກັນມາຕັ້ງແຕ່ບູຮານນະການ ໃຫ້ຄຽງຄູ່ກັບຄົນລາວ ຊາດລາວ ກໍຄືຊາວເມືອງສັງທອງ ໃຫ້ມີຄວາມໂດດເດັ່ນສູງຂຶ້ນ ແລະ ເປັນທີ່ຮູ້ຈັກຂອງສັງຄົມ. ອັນທີສອງແມ່ນເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ໄດ້ຮັບການພັດທະນາຍົກລະດັບດີຂຶ້ນ, ແນໃສ່ການດຶງດູດໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າມາເມືອງສັງທອງນັບມື້ນັບຫຼາຍ. ອັນທີສາມແມ່ນເພື່ອສົ່ງເສີມການຂາຍສິນຄ້າກະສິກຳຄອບຄົວຕົ້ນແບບ, ສິນຄ້າພາຍໃນ ກໍຄືການຊຸກຍູ້ສົ່ງເສີມວຽກງານທາງດ້ານເສດຖະກິດສັງຄົມຂອງເມືອງໃຫ້ມີຄວາມຄົງຕົວດີຂຶ້ນ. ຄາດໝາຍ ເພື່ອຮັບປະກັນໃຫ້ມີຄວາມສະຫງົບ, ຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ຮັກສາໄດ້ວັດທະນະທຳ ຮີດຄອງປະເພນີອັນດີງາມຂອງບຸນຂອງເຂົ້າ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ຄຽງຄູ່ກັບຄົນລາວ, ຊາດລາວ ກໍຄືປະຊາຊົນລາວຊາວເມືອງສັງທອງຕະຫຼອດໄປ. ການຈັດງານບຸນປະເພນີກອງເຂົ້າຫອມສັງທອງປີນີ້, ນອກຈາກພວກເຮົາຈະໄດ້ເນັ້ນໃສ່ກິດຈະກຳທາງດ້ານສາສະໜາທີ່ເປັນຮີດຄອງປະເພນີອັນດີງາມແລ້ວ, ພວກເຮົາຍັງເນັ້ນໃສ່ເອົາການດຶງດູດນັກທ່ອງທ່ຽວເຂົ້າມາໃນງານໃຫ້ຫຼາຍຂຶ້ນ, ເພື່ອເຮັດໃຫ້ງານປີນີ້ມີສີສັນ ແລະ ເປັນທີ່ປະທັບໃຈຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສະນັ້ນ, ຄະນະຮັບຜິດຊອບຈັດງານ ພວກເຮົາກໍໄດ້ມີການຫ້າງຫາກະກຽມດ້ານຄວາມພ້ອມຕ່າງໆ, ໂດຍສະເພາະແມ່ນການປະດັບປະດາຕົບແຕ່ງສະຖານທີ່ຈັດງານ, ເປັນຕົ້ນແມ່ນການຕົບແຕ່ງເອ້ຍ້ອງກອງເຂົ້າຫອມສັງທອງຈຳນວນຫ້າກອງ, ຖຽງນາ, ເລົ້າເຂົ້າ, ລານເຂົ້າ ແລະ ອື່ນໆ ທີ່ເປັນເອກະລັກຂອງເມືອງສັງທອງ. ນອກນັ້ນກໍໄດ້ຈັດສະຖານທີ່ຈອດລົດທີ່ກວ້າງຂວາງ ແລະ ກຽມເວທີສະແດງໃຫ້ມີຄວາມງົດງາມ, ເຊິ່ງໃນປີນີ້ກໍຈະມີຫຼາຍການສະແດງ ແລະ ກິດຈະກຳ ເປັນຕົ້ນແມ່ນການສະແດງສິລະປະວັນນະຄະດີ, ປະກວດສາວເຂົ້າຫອມ, ປະກວດອາຫານພື້ນບ້ານ ແລະ ແຂ່ງຂັນກິລາມວນຊົນ. ໃນນັ້ນ ການແຂ່ງຂັນກິລາມວນຊົນຈະມີການແຂ່ງຂັນກິລາລົດຖີບ, ກະຕໍ້ຫວາຍ, ເບຕັງ ແລະ ກິລາອື່ນໆ. ພ້ອມດຽວກັນນັ້ນ, ງານບຸນພວກເຮົາກໍຈະໄດ້ຈັດຕະຫຼາດນັດຂາຍສິນຄ້າກະສິກຳ, ສິນຄ້າໂອດອບ ແລະ ສິນຄ້າທົ່ວໄປຢ່າງຫຼວງຫຼາຍຕະຫຼອດໄລຍະ 3 ມື້ 3 ຄືນ, ເພື່ອໃຫ້ນັກທ່ອງທ່ຽວເຂົ້າມາທ່ຽວງານໄດ້ເບິ່ງ, ໄດ້ຊິມອາຫານ, ໄດ້ແລກປ່ຽນຊື້ຂາຍສິນຄ້າຈາກປະຊາຊົນພາຍໃນເມືອງສັງທອງຂອງພວກເຮົາ. ໃນໂອກາດເລີກງາມຍາມດີ, ຂ້າພະເຈົ້າຕາງໜ້າຄະນະຮັບຜິດຊອບຈັດງານ ຂໍເຊີນຊວນບັນດາທ່ານການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ພໍ່ແມ່ປະຊາຊົນທົ່ວໜ້າ ໄດ້ມາທ່ຽວຊົມງານບຸນປະເພນີເຂົ້າຫອມສັງທອງ. ພ້ອມນີ້ກໍຂໍຮຽກຮ້ອງນຳບັນດາທ່ານ ຈົ່ງໃຫ້ຄວາມຮ່ວມມືນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນກອງເຂົ້າຫອມສັງທອງໃນປີນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາໄດ້ຄວາມສະຫງົບ, ຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ ຂອງເມືອງສັງທອງຂອງພວກເຮົາ. ທ້າຍນີ້, ໃນນາມຕາງໜ້າຄະນະຮັບຜິດຊອບຈັດງານບຸນປະເພນີເຂົ້າຫອມສັງທອງ, ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ການງານ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ຂໍຂອບໃຈ. ໂອກາດດຽວກັນ, ທ່ານ ຄຳປະເສີດ ບຸດດາວົງ ກໍໄດ້ຂໍເຊີນຊວນບັນດາການນຳພັກລັດ, ພະນັກງານທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ປະຊາຊົນທຸກທົ່ວໜ້າ ໄດ້ມາທ່ຽວຊົມບຸນປະເພນີບຸນກອງເຂົ້າຫອມສັງທອງ. ພ້ອມນີ້ທ່ານຍັງຮຽກຮ້ອງນຳບັນດາທ່ານ ຈົ່ງໄດ້ມີສ່ວນຮ່ວມນຳກັນໃນການເປັນເຈົ້າພາບທີ່ດີ, ເຮັດໃຫ້ການຈັດງານບຸນປະເພນີກອງເຂົ້າຫອມສັງທອງໃນປີນີ້ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ຮັກສາຄວາມສະຫງົບ ຄືຄວາມສະອາດຈົບງາມ ແລະ ວັດທະນະທຳຮີດຄອງປະເພນີອັນດີງາມ. ແຕ່ລະປີ ຄືລົງຊ່ວຍເຫຼືອສັງຄົມ, ບໍ່ວ່າໄພພິບັດນ້ຳຖ້ວມຢູ່ຕ່າງແຂວງ ຫຼືວ່າຢູ່ພາຍໃນແຂວງ, ພວກເຮົາໄດ້ລົງຊ່ວຍເຫຼືອ. ຈິດອາສາຂອງພວກເຮົາຫັ້ນມີທົ່ວປະເທດລາວເນາະ, ມີແຕ່ລະແຂວງ ຄືຫຼວງນ້ຳທາ, ໄຊຍະບູລີ, ສະຫວັນນະເຂດ ຫຼືວ່າສາລະວັນ ຫຼືນະຄອນຫຼວງເນາະ, ຈິດອາສາຂອງພວກເຮົາ. ເປັນຫຍັງພວກເຮົາຈຶ່ງມາຮັບຈິດອາສາຫຼາຍ? ເພາະວ່າພວກເຮົາມີແຜນຍຸດທະສາດໄລຍະ 5 ປີ ກໍຄືບ້ານຊ່ວຍບ້ານ, ແຂວງຊ່ວຍແຂວງ, ເມືອງຊ່ວຍເມືອງເນາະ. ເພາະວ່າຖ້າວ່າເກີດໄພພິບັດແຂວງໃດ, ພວກເຮົາຈະໃຫ້ຈິດອາສາຂອງພວກເຮົາລົງຊ່ວຍເຫຼືອທັນເຫດການ ແລະ ເກັບກຳຂໍ້ມູນກ່ຽວກັບໄພພິບັດ ຫຼືວ່າຜົນກະທົບ ຫຼືຄວາມຕ້ອງການຂອງປະຊາຊົນເນາະ, ພວກເຮົາຈະເລັ່ງລົງຊ່ວຍໃຫ້ມັນທັນເຫດການ. ສອງມາແມ່ນໂຄງການກ່ຽວກັບປູກຈິດສຳນຶກໄວໜຸ່ມ ມ.1 ຮອດ ມ.7 ພວກເຮົາໄດ້ຮັບຈິດອາສາຈຳນວນ 500 ຄົນຢູ່ເມືອງສັງທອງ ເພື່ອວ່າເຂົ້າມາຝຶກອົບຮົມຢູ່ສູນຂອງພວກເຮົາເນາະ. ສູນຂອງພວກເຮົາແມ່ນຢູ່ບ້ານເພລາດ ເມືອງສັງທອງ ນະຄອນຫຼວງ. ພວກເຮົາຈະຝຶກຢູ່ໄລຍະພາຍໃນ 3 ວັນ ກໍຄືຊື່ກິດຈະກຳແມ່ນ ປູກຈິດສຳນຶກໃຫ້ໄວໜຸ່ມຫ່າງຈາກຢາເສບຕິດ ແລ້ວກະສອນວິຊາຊີບພ້ອມ ກໍຄືຝຶກອົບຮົມດ້ານແຕ່ງອາຫານ ເລື່ອງຂະໜົມເນາະ ເພື່ອວ່ານ້ອງໆໄວໜຸ່ມປັດຈຸບັນນີ້ແມ່ນຫັນໄປໃຊ້ຢາເສບຕິດຫຼາຍເນາະ. ປັດຈຸບັນນີ້ຄືມົ້ວສຸມກັບນ້ຳກະທ່ອມ ແລ້ວກະຄໍລາເຈນຕ່າງໆເນາະ. ພວກເຮົາກໍໄດ້ປູກຈິດສຳນຶກໄວໜຸ່ມເມືອງສັງທອງ. ຝຶກຄັ້ງໜຶ່ງແມ່ນພວກເຮົາໃຊ້ເວລາ 3 ວັນ ແລ້ວກະຄັ້ງໜຶ່ງແມ່ນຈຳນວນ 50 ຄົນເນາະ. ເຄີຍໄປຝຶກຢູ່ວັງວຽງແດ່ ແລ້ວກະຝຶກຢູ່ສູນນີ້. ກະຜົນຕອບຮັບທີ່ພວກເຮົາໄດ້ກໍຄືວ່າເຫັນໝາກເຫັນຜົນເນາະ. ຄົນທີ່ກິນນ້ຳກະທ່ອມເຂົາເຈົ້າກໍເລີກ ແລ້ວກະ ນັກຮຽນທີ່ເຄີຍອອກໂຮງຮຽນແລ້ວກໍກັບເຂົ້າໄປໂຮງຮຽນຄືນ ຄືປ່ອຍປະການຮຽນ. ພວກເຮົາຈະປູກຈິດສຳນຶກເລື່ອງຮູ້ບຸນຄຸນຄູບາອາຈານ, ຮູ້ບຸນຄຸນພໍ່ແມ່ເນາະ, ຮູ້ບຸນຄຸນຜູ້ໃຫ້ໂອກາດ. ພວກເຮົາຈະສອນໃຫ້ເຂົາເຈົ້າຮູ້ເຖິງຜົນຮ້າຍແຮງຂອງຢາເສບຕິດ ທີ່ວ່າກິນມາແລ້ວໄດ້ຜົນກະທົບຫຍັງ ແລະ ພໍ່ແມ່ເສຍໃຈສ່ຳໃດເນາະ ທີ່ວ່າຕົວເອງເປັນຄົນຕິດຢາ. ຜ່ານມາພວກເຮົາເນາະ ແມ່ນສ້າງຜົນງານດີເດັ່ນ ແມ່ນກ່ຽວກັບເລື່ອງສ້າງວິຊາຊີບໃຫ້ແມ່ເຍົ້າແມ່ເຮືອນ ທີ່ເຂົາເຈົ້າບໍ່ມີວຽກເຮັດງານທຳ ແລ້ວກະບໍ່ໄດ້ໄປເຮັດລາເຮັດການເນາະ, ຜູ້ວ່າງງານວ່າຊັ້ນຊະ, ໄວໜຸ່ມ ແລ້ວກະເປັນທີ່ແບບວ່າມີຄອບຄົວແດ່ເນາະ, ມີອາຍຸແດ່, ພວກເຮົາກໍໄດ້ມາສອນເຮັດສະໄລເນາະ, ສອນເຮັດຂະໜົມ ແລ້ວເຂົາເຈົ້າກໍໄດ້ໄປປະກອບວິຊາຊີບຢູ່ເມືອງຫາດຊາຍຟອງ, ໄດ້ມີບໍລິສັດເປັນນ້ຳຢາສະໄລເປັນຂອງຕົວເອງ. ໂດຍພວກເຮົາສອນໄລຍະສັ້ນ ແຕ່ເຂົາເຈົ້າສາມາດສ້າງວິຊາຊີບ ແລ້ວກໍສ້າງໄດ້ກຳໄລມະຫາສານສູ່ຄອບຄົວ ແລະ ເປັນຄອບຄົວທີ່ຮັ່ງມີ. ຄືພວກເຮົານະ ຮ່ວມມືນີ້ ໜຶ່ງມາພວກເຮົາຮ່ວມມືກັບຈີນ, ສອງມາແມ່ນພວກເຮົາຮ່ວມມືກັບເພື່ອນບ້ານ ກໍຄືປະເທດໄທເນາະ, ແລ້ວກໍສາມມາພວກເຮົາໄດ້ຮ່ວມມືກັບໄຕ້ຫວັນ, ສີ່ມືມາແມ່ນພວກເຮົາຮ່ວມກັບຝຣັ່ງເສດ, ຫ້າມືມາພວກເຮົາຮ່ວມກັບອາເມລິກາ ເພື່ອຖ່າຍທອດ ແລ້ວກໍສົ່ງເສີມບົດບາດຍິງຊາຍໃຫ້ເຂົ້າເຖິງກ່ຽວກັບລະບຽບ ຫຼືວ່າກົດໝາຍວ່າເລື່ອງສິດເທົ່າທຽມກັນເນາະ. ພວກເຮົາກໍໄດ້ສົ່ງຈິດອາສາພວກເຮົາໄດ້ໄປຝຶກອົບຮົມ ແລ້ວກໍໄປຮຽນຮູ້ ໄປພັດທະນາກ່ຽວກັບອົງການແຄ ອົງການນານາຊາດພ້ອມເນາະ ທີ່ພວກເຮົາຮ່ວມກັນ ກ່ຽວກັບພັດທະນາສີມືແຮງງານ ກ່ຽວກັບທັກສະແນວຄິດເນາະ ໃຫ້ແມ່ຍິງມີຄວາມຮູ້ທາງດ້ານກົດໝາຍເນາະ ໃຫ້ເທົ່າທຽມກັບຜູ້ຊາຍ. ຜ່ານມາທີ່ພວກເຮົາມີສິ່ງທີ່ທ້າທາຍເນາະ ກໍຄືມູນນິທິຂອງພວກເຮົາເນາະ ຍັງຂາດການ ເວົ້າຈັ່ງໃດ ຂາດການສະໜັບສະໜູນເນາະ ແລ້ວກະຂາດການແບບວ່າພາຫະນະຕ່າງໆ ທີ່ພວກເຮົາຂາດອັນນັ້ນ ແລ້ວສິ່ງສຳຄັນກໍຄືພວກເຮົາຫັ້ນແມ່ນສ້າງຜະລິດຕະພັນ ມີສະໄລ ມີຢາສະຜົມເນາະ ແລ້ວກະຢາດົມ ຢາໝ່ອງ ຢາຄັນ ຢານວດ ທີ່ພວກເຮົາຜະລິດເນາະ ເຊິ່ງເອົາເງິນຈົນໂຕນີ້ມາເປັນບໍລິຫານມູນນິທິ ມາຊ່ວຍເຫຼືອສັງຄົມ ບໍ່ວ່າສົບອະນາຖາ ບໍ່ວ່າອອກເຫດແຕ່ລະມື້ ພວກເຮົາໄດ້ຫັກເອົາເງິນຫ່ວງນີ້ທີ່ພວກເຮົາຜະລິດເອງ ສ້າງຜະລິດຕະພັນນີ້ເພື່ອຂຶ້ນມາແລ້ວຂາຍຈຳໜ່າຍ ເອົາມາເປັນເງິນຂອງບໍລິຫານ ເພິ່ງພາຕົວເອງວ່າຊັ້ນຊະເນາະ. ກໍຄືແຜນພັດທະນາຄັ້ງໜ້າ ແຜນຍຸດທະສາດຂອງພວກເຮົາເນາະ ກໍຄືພວກເຮົາໄດ້ MOU ກັບບໍລິສັດແບ່ງສຸກຂອງຈີນເນາະ ທີ່ເພິ່ນມາລົງທຶນໃນປະເທດລາວເພື່ອຂາຍອອນລາຍທົ່ວໂລກ ເພື່ອພວກເຮົາຈະໄດ້ເອົາຈິດອາສາພວກເຮົາມາສຶກສາຮຽນຮູ້ກ່ຽວກັບຂາຍອອນລາຍ ເພື່ອວ່າມີລາຍຮັບຂຶ້ນສູງຂຶ້ນ ເພື່ອພວກເຮົາຈະໄດ້ມີເງິນຊ່ວຍເຫຼືອສັງຄົມ ເວລາໄພພິບັດ ເວລາຕ້ານໄພໜາວ ເວລານ້ຳຖ້ວມ ເວລາອອກເຫດກູ້ໄພ ພວກເຮົາຈະໄດ້ມີເງິນຫັກເຂົ້າຂອດບໍລິຫານ ຢ່າງຕໍ່ເນື່ອງ. ທ່ານ ໄພທູນ ຍອດອຸດົມ ນາຍບ້ານບ້ານດົງນາໂຊກໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ສຳພາດຕໍ່ທີມຂ່າວພວກເຮົາ ກ່ຽວກັບການນຳພາຊີ້ນຳການຈັດຕັ້ງປະຕິບັດວຽກງານຂອງບ້ານຕະຫຼອດໄລຍະ 1 ປີຜ່ານມາ. ຄະນະອົງການປົກຄອງບ້ານດົງນາໂຊກໃຕ້ ໄດ້ເອົາໃຈໃສ່ນຳພາໃນການຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ເຮັດໃຫ້ບ້ານມີການພັດທະນາຢ່າງຕໍ່ເນື່ອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ຈົບງາມ, ສາມາດເກັບລາຍຮັບໄດ້ເກີນແຜນ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ພ້ອມດຽວກັນນັ້ນ, ຍັງໄດ້ປຸກລະດົມ ນຳພາກໍ່ສ້າງເສັ້ນທາງຮອມໃຫ້ກາຍເປັນເສັ້ນທາງເບຕົງ, ເຮັດໃຫ້ປະຊາຊົນໄປມາໄດ້ຢ່າງສະດວກສະບາຍ. ປະຊາຊົນພາຍໃນບ້ານກໍມີຄວາມສາມັກຄີເປັນປຶກແຜ່ນ, ເປັນເຈົ້າການປະກອບສ່ວນໃນທຸກວຽກງານລວມຂອງການຈັດຕັ້ງເປັນຢ່າງດີ. ໃນ 1 ປີຜ່ານມາ, ພວກເຮົາໄດ້ນຳພາຄະນະພັກ, ຄະນະປົກຄອງ ຕະຫຼອດຮອດພໍ່ແມ່ປະຊາຊົນເຄື່ອນໄຫວ, ໂດຍສະເພາະຢູ່ໃນສີ່ກຸ່ມວຽກທີ່ພວກເຮົາໄດ້ເຮັດ. ວຽກທີໜຶ່ງ ທາງດ້ານວຽກງານເສດຖະກິດ, ພວກເຮົາກໍສາມາດນຳພາໝູ່ຄະນະເກັບລາຍຮັບເຂົ້າງົບປະມານໃຫ້ພັກໃຫ້ລັດໄດ້ ໃນປີນີ້ໄດ້ 73 ລ້ານ, ຖ້າທຽບເປັນເປີເຊັນກໍເກີນຄາດໝາຍຢູ່ໄດ້ 120 ເປີເຊັນ. ສ່ວນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ພວກເຮົາກໍໄດ້ເອົາໃຈໃສ່ນຳພາພະນັກງານຕຳຫຼວດກຸ່ມບ້ານລົງກວດກາປະຈຳການ 24 ຊົ່ວໂມງ. ພ້ອມກັນນັ້ນກໍໄດ້ຂຶ້ນບັນຊີເປົ້າໝາຍ, ເກັບກຳເປົ້າໝາຍຂຶ້ນມາສຶກສາອົບຮົມພ້ອມຜູ້ປົກຄອງພາຍໃນບ້ານ. ປັດຈຸບັນນີ້ມີເປົ້າໝາຍທັງໝົດ 11 ຄົນ ໃນຈຳນວນ 3,458 ຄົນ, ຄິດເປັນມູນຄ່າຢູ່ພາຍໃນບ້ານມີເປົ້າໝາຍພຽງ 0.3 ເປີເຊັນ ແລະ ກໍໄດ້ລົງກວດກາຕິດຕາມພວກຂີ່ລົດດັດແປງສຽງດັງ ໄດ້ ຖືວ່າເກືອບ 100% ເຮັດໃຫ້ບ້ານດົງນາໂຊກໃຕ້ມີຄວາມສະຫງົບໂດຍພື້ນຖານ. ສ່ວນວຽກງານວັດທະນະທຳສັງຄົມນັ້ນແມ່ນພວກເຮົາກໍໄດ້ເອົາໃຈໃສ່ນຳພາເຖົ້າແກ່ພໍ່ແມ່ເຮັດບຸນຕາມຮີດຄອງປະເພນີ ແລະ ກໍໄດ້ລົງກວດກາບັນດາຮ້ານກິນດື່ມ, ຮ້ານບັນເທີງທີ່ບໍ່ສອດຄ່ອງກັບຮີດຄອງປະເພນີ. ອັນພົ້ນເດັ່ນ ພວກເຮົາກໍໄດ້ນຳພາສ້າງສາພັດທະນາຫົນທາງບ້ານ. ໃນປີ 2025 ຜ່ານມານີ້ ພວກເຮົາສາມາດປຸກລະດົມພໍ່ແມ່ປະຊາຊົນບໍລິເວນໜ່ວຍ 34 35 ແລະ ນັກທຸລະກິດຕ່າງປະເທດ ໂດຍສະເພາະແມ່ນຄົນຈີນ ສາມາດສ້າງທາງຄອນກຣີດຢູ່ຮ່ອມ 10 ໄດ້ມີຄວາມຍາວ 548 ແມັດ, ກວ້າງ 10 ແມັດ, ໜາ 18 ຊັງຕີແມັດ, ເສີມເຫຼັກ, ມີໄຟສອງຝາກຂ້າງ, ມູນຄ່າ 6 ຕື້ກີບ. ໃນນັ້ນແມ່ນທຶນຂອງບໍລິສັດຕ່າງປະເທດ ໂດຍສະເພາະແມ່ນເຄີຊັນ, ທ້າວອາຊິງ, ຟູຈູວົງ ແລະກະອາລິງເນາະ ລວມກັນເຮັດຢູ່ຮ່ອມ 10 ຖືວ່າຮ່ອມ 10 ນີ້ຖືວ່າແລ້ວ 100% ແລ້ວເນາະ. ອັນນີ້ແມ່ນຜົນງານໃນ 1 ປີທີ່ບ້ານເຮົາເຮັດຜ່ານມາ ແລະ ໃນແຜນການຕໍ່ໜ້າ ພວກເຮົາຈະສືບຕໍ່ສ້າງທາງທີ່ຍັງບໍ່ທັນແລ້ວຫັ້ນເນາະ ທີ່ວ່າຍັງເປັນຈຸດເປັນບ່ອນ ໂດຍສະເພາະຢູ່ຮ່ອມ 6 ກັບຮ່ອມ 7 ເນາະ ແລ້ວກະຈະສືບຕໍ່ສຶກສາອົບຮົມເປົ້າໝາຍທີ່ຍັງມີ 11 ຄົນໃຫ້ຫຼຸດໜ້ອຍຖອຍລົງ ແລະ ຈະແກ້ໄຂພວກເລ່ລ່ອນທີ່ຍ່າງນຳຖະໜົນຫົນທາງຫັ້ນເນາະ ເພື່ອໃຫ້ບ້ານເມືອງມີຄວາມເປັນລະບຽບຮຽບຮ້ອຍ. ທ່ານ ໄພທູນ ຍອດອຸດົມ ຍັງໄດ້ກ່າວຕື່ມອີກວ່າ ໃນຕໍ່ໜ້າ ຄະນະອົງການປົກຄອງບ້ານຂອງພວກເຮົາ ຍັງໄດ້ວາງແຜນສູ້ຊົນສືບຕໍ່ນຳພາພັດທະນາບ້ານ ໃຫ້ມີການເຕີບໃຫຍ່ຢ່າງຕໍ່ເນື່ອງ, ເອົາໃຈໃສ່ໃນການລະດົມກໍ່ສ້າງເສັ້ນທາງຮ່ອມໃຫ້ສຳເລັດ, ກາຍເປັນເສັ້ນທາງເບຕົງໃນທຸກເສັ້ນທົ່ວບ້ານ, ນຳພາເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເຂັ້ມງວດ ແລະ ນຳພາສ້າງຂະບວນອອກແຮງງານເຮັດອະນາໄມ, ສ້າງຄວາມສະອາດຈົບງາມ, ເຮັດໃຫ້ບ້ານດົງນາໂຊກໃຕ້ ເປັນບ້ານທີ່ໜ້າຢູ່, ສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ສຳລັບຜົນໄດ້ຮັບຈາກການປະເມີນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງນັ້ນ ແມ່ນໄດ້ປະຕິບັດຕາມບາດກ້າວຂັ້ນຕອນຂອງຂະແໜງກໍ່ສ້າງຮາກຖານກອງບັນຊາການທະຫານເມືອງຫາດຊາຍຟອງ ແລະ ຈົນຮອດບາດກ້າວການສະຫຼຸບຮັບຮອງ ນາມມະຍົດເອົາຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງບ້ານດົງໂພນແຮ່ແມ່ນສາມາດຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງທັງໝົດ 438 ຄອບຄົວ, ເທົ່າກັບ 97.11 ສ່ວນຮ້ອຍ, ປະເພດແຂງມີ 423 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ໄດ້ຖືກຮັບຮອງມີ 13 ຄອບຄົວ. ບ້ານປ່າຫວ້າ ຍັງຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງຈຳນວນ 180 ຄອບຄົວ ເທົ່າກັບ 100 ສ່ວນຮ້ອຍ, ໃນນັ້ນປະເພດແຂງມີ 175 ຄອບຄົວ, ປະເພດກາງມີ 5 ຄອບຄົວ ແລະ ບ້ານຖິ່ນຕົມກໍໄດ້ຖືກຢັ້ງຢືນຮັບຮອງເປັນຄອບຄົວປ້ອງກັນຊາດເຂັ້ມແຂງມີ 449 ຄອບຄົວ ເທົ່າກັບ 98.3 ສ່ວນຮ້ອຍ, ປະເພດແຂງມີ 434 ຄອບຄົວ, ປະເພດກາງມີ 15 ຄອບຄົວ, ຍັງບໍ່ຖືກຮັບຮອງມີ 9 ຄອບຄົວ. ພ້ອມນີ້ໃນພິທີຍັງໄດ້ເປີດປ້າຍເພື່ອຢັ້ງຢືນ ພ້ອມທັງລັ່ນຄ້ອງເປັນສິລິມຸງຄຸນ. ຕິດພັນໃນພິທີດັ່ງກ່າວ ຍັງໄດ້ມີການເຊັນບົດບັນທຶກສັນຍາແຮກສ່ຽວ ລະຫວ່າງກອງບັນຊາການທະຫານເມືອງຫາດຊາຍຟອງ ກັບອົງການປົກຄອງບ້ານດົງໂພນແຮ່ອີກດ້ວຍ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ໄດ້ຂຶ້ນລາຍງານກ່ຽວກັບວຽກງານພົ້ນເດັ່ນ ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ທິດທາງແຜນປີ 2026 ຂອງນະຄອນຫຼວງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຈັນວ່າ ນະຄອນຫຼວງຈັນໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ແກ້ໄຂບັນຫາລວມຢ່າງຕັ້ງໜ້າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42.58 ສ່ວນຮ້ອຍ, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນທັງໝົດ 4 ພັນກວ່າຕື້ກີບ, ເທົ່າກັບ 97.74 ສ່ວນຮ້ອຍຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41 ສ່ວນຮ້ອຍ. ທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງຈັນຂະຫຍາຍຕົວໃນລະດັບ 8 ສ່ວນຮ້ອຍ, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນຕື້ກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 32 ສ່ວນຮ້ອຍ, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 464.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມທ່າແຮງບົ່ມຊ້ອນຂອງປະເທດ ແລະ ຂອງທ້ອງຖິ່ນ, ຕິດພັນກັບການຍູ້ແຮງຂະແໜງເສດຖະກິດປາຍແຫຼມ. ສະຫວັດດີການສັງຄົມເມືອງຈັນທະບູລີ, ທ່ານ ລັດສະໝີ ມູນລະສິງ ເລຂາພັກບ້ານ ນາຍບ້ານໂພນຕ້ອງຈອມມະນີ, ມີບັນດາຄະນະພັກ, ຄະນະນຳເມືອງ, ພ້ອມດ້ວຍຄະນະອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ, ຜູ້ເຂົ້າຮ່ວມກໍໄດ້ຮັບຟັງບົດສະຫຼຸບຕີລາຄາໃນການສ້າງຄອບຄົວ ແລະ ບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຂອງບ້ານໂພນຕ້ອງຈອມມະນີ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ໃນນີ້ໂດຍປະຕິບັດຕາມຂໍ້ຕົກລົງສະບັບເລກທີ 2196/ຮສສ ລົງວັນທີ 20 ມິຖຸນາ 2016 ຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ວ່າດ້ວຍການສ້າງບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ພາຍໃຕ້ການຊີ້ນຳຂອງຄະນະປະຈຳພັກເມືອງ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຄະນະຮັບຜິດຊອບ ແລະ ຄະນະພັກອົງການປົກຄອງບ້ານ ທີ່ຍາມໃດກໍໄດ້ເອົາໃຈໃສ່ໃນການນຳພາພໍ່ແມ່ປະຊາຊົນ ຈັດຕັ້ງປະຕິບັດແຜນພັດທະນາການສ້າງບ້ານເປັນບ້ານພັດທະນາແຮງງານ ແລະ ສະຫວັດດີການສັງຄົມ ເລີ່ມແຕ່ຕົ້ນປີ 2025 ຕາມສາມບາດກ້າວ ແລະ ສາມາດປະກາດບ້ານໂພນຕ້ອງຈອມມະນີ ເປັນບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມ ຂອງເມືອງຈັນທະບູລີ, ນະຄອນຫຼວງວຽງຈັນ. ໂອກາດນີ້ໃນພິທີກໍໄດ້ມີການມອບໃບຢັ້ງຢືນຄອບຄົວພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຈຳນວນ 831 ຄອບຄົວ ແລະ ບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຈຳນວນໜຶ່ງບ້ານ ຄື ບ້ານໂພນຕ້ອງຈອມມະນີ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ມີການຕັດແຖບຜ້າພ້ອມທັງຫຼັນຄ້ອງເກົ້າບາດ ແລະ ເປີດປ້າຍບ້ານພັດທະນາດ້ານແຮງງານ ແລະ ສະຫວັດດີການສັງຄົມຢ່າງເປັນທາງການ. ທອງ ນະຄອນຫຼວງວຽງຈັນ ໄດ້ສືບຕໍ່ດຳເນີນພາລະກິດຢ່າງເຂັ້ມແຂງໃນການຊ່ວຍເຫຼືອສັງຄົມ ຄວບຄູ່ກັບການສົ່ງເສີມການສ້າງອາຊີບ ແລະ ຍົກລະດັບຄຸນນະພາບຊີວິດໃຫ້ແກ່ປະຊາຊົນ, ໂດຍສະເພາະແມ່ຍິງ ແລະ ຄອບຄົວທີ່ຂາດໂອກາດ. ເຊິ່ງໄລຍະຜ່ານມາ, ມູນນິທິໄດ້ດຳເນີນຫຼາຍກິດຈະກຳທີ່ເນັ້ນໃສ່ການຊ່ວຍເຫຼືອຜູ້ດ້ອຍໂອກາດ ເຊັ່ນ ການສະໜັບສະໜູນອຸປະກອນການຮຽນ, ການຊ່ວຍເຫຼືອດ້ານປາກທ້ອງ, ການຝຶກອົບຮົມວິຊາຊີບ ແລະ ການສົ່ງເສີມໃຫ້ປະຊາຊົນສາມາດເພິ່ງພາຕົນເອງໄດ້ຢ່າງຍືນຍົງ. ພ້ອມກັນນັ້ນ, ໃນການປະຕິບັດວຽກຕົວຈິງ, ທາງມູນນິທິຍັງໄດ້ປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອຂະຫຍາຍໂອກາດໃນການສ້າງອາຊີບ ແລະ ສົ່ງເສີມການຜະລິດສິນຄ້າພື້ນເມືອງໃຫ້ມີຕະຫຼາດຮອງຮັບ, ຊ່ວຍເພີ່ມລາຍຮັບ ແລະ ສ້າງຄວາມໝັ້ນຄົງທາງເສດຖະກິດໃຫ້ແກ່ຊຸມຊົນ. ຄືພວກເຮົາຫັ້ນເນາະ ເຄື່ອນໄຫວທົ່ວປະເທດລາວ ມີພາລະບົດບາດຄືຊ່ວຍເຫຼືອສັງຄົມ, ວຽກກ່ຽວກັບຊ່ວຍເຫຼືອ ສ້າງວິຊາຊີບ, ຊອກເຮັດວຽກເຮັດງານທຳໃຫ້ໄວໜຸ່ມ, ແລ້ວກະໜ່ວຍງານກູ້ໄພຂອງພວກເຮົາເນາະ ຕັ້ງຢູ່ເມືອງສີໂຄດ, ບ້ານສີໄຄເນາະ, ຮ່ອມ 12. ພວກເຮົາມີຫຼາຍໜ່ວຍງານ ກະຄືກ່ຽວກັບສ້າງວິຊາຊີບບໍ ຫຼືວ່າໜ່ວຍງານກູ້ໄພ ແລ້ວໜ່ວຍງານສຶກສາ, ໜ່ວຍງານກິລາ ພວກເຮົາກະມີກວມລວມເນາະ. ສິ່ງສຳຄັນ ມູນນິທິຂອງພວກເຮົາຫັ້ນແມ່ນມີກິດຈະກຳຫຼາຍແຕ່ລະປີ, ຄືລົງຊ່ວຍເຫຼືອສັງຄົມ ບໍ່ວ່າໄພພິບັດນ້ຳຖ້ວມຢູ່ຕ່າງແຂວງ ຫຼືວ່າຢູ່ພາຍໃນແຂວງ ພວກເຮົາໄດ້ລົງຊ່ວຍເຫຼືອ. ຈິດອາສາຂອງພວກເຮົາຫັ້ນມີທົ່ວປະເທດລາວເນາະ, ມີແຕ່ລະແຂວງ ຄືຫຼວງນ້ຳທາ, ໄຊຍະບູລີ, ສະຫວັນນະເຂດ ຫຼືວ່າສາລະວັນ ຫຼືນະຄອນຫຼວງເນາະ, ຈິດອາສາຂອງພວກເຮົາ. ເປັນຫຍັງພວກເຮົາຈຶ່ງມາຮັບຈິດອາສາຫຼາຍ? ເພາະວ່າພວກເຮົາມີແຜນຍຸດທະສາດໄລຍະ 5 ປີ ກໍຄືບ້ານຊ່ວຍບ້ານ, ແຂວງຊ່ວຍແຂວງ, ເມືອງຊ່ວຍເມືອງເນາະ. ເພາະວ່າຖ້າວ່າເກີດໄພພິບັດແຂວງໃດ, ພວກເຮົາຈະໃຫ້ຈິດອາສາຂອງພວກເຮົາລົງຊ່ວຍເຫຼືອທັນເຫດການ ແລະ ເກັບກຳຂໍ້ມູນກ່ຽວກັບໄພພິບັດ ຫຼືວ່າຜົນກະທົບ ຫຼືຄວາມຕ້ອງການຂອງປະຊາຊົນເນາະ, ພວກເຮົາຈະເລັ່ງລົງຊ່ວຍໃຫ້ມັນທັນເຫດການ. ສອງມາແມ່ນໂຄງການກ່ຽວກັບປູກຈິດສຳນຶກໄວໜຸ່ມ ມ.1 ຮອດ ມ.7 ພວກເຮົາໄດ້ຮັບຈິດອາສາຈຳນວນ 500 ຄົນຢູ່ເມືອງສັງທອງ ເພື່ອວ່າເຂົ້າມາຝຶກອົບຮົມຢູ່ສູນຂອງພວກເຮົາເນາະ. ສູນຂອງພວກເຮົາແມ່ນຢູ່ບ້ານເພລາດ ເມືອງສັງທອງ ນະຄອນຫຼວງ. ພວກເຮົາຈະຝຶກຢູ່ໄລຍະພາຍໃນ 3 ວັນ ກໍຄືຊື່ກິດຈະກຳແມ່ນ ປູກຈິດສຳນຶກໃຫ້ໄວໜຸ່ມຫ່າງຈາກຢາເສບຕິດ ແລ້ວກະສອນວິຊາຊີບພ້ອມ ກໍຄືຝຶກອົບຮົມດ້ານແຕ່ງອາຫານ ເລື່ອງຂະໜົມເນາະ ເພື່ອວ່ານ້ອງໆໄວໜຸ່ມປັດຈຸບັນນີ້ແມ່ນຫັນໄປໃຊ້ຢາເສບຕິດຫຼາຍເນາະ ປັດຈຸບັນນີ້ຄືມົ້ວສຸມກັບນ້ຳກະທ່ອມ ແລ້ວກະຄໍລາເຈນຕ່າງໆເນາະ. ພວກເຮົາກໍໄດ້ປູກຈິດສຳນຶກໄວໜຸ່ມເມືອງສັງທອງ ຝຶກຄັ້ງໜຶ່ງແມ່ນພວກເຮົາໃຊ້ເວລາ 3 ວັນ ແລ້ວກະຄັ້ງໜຶ່ງແມ່ນຈຳນວນ 50 ຄົນເນາະ. ເຄີຍໄປຝຶກຢູ່ວັງວຽງແດ່ ແລ້ວກະຝຶກຢູ່ສູນນີ້ ກະຜົນຕອບຮັບທີ່ພວກເຮົາໄດ້ກໍຄືວ່າ ເຫັນໝາກເຫັນຜົນເນາະ. ຄົນທີ່ກິນນ້ຳກະທ່ອມເຂົາເຈົ້າກໍເລີກ ແລ້ວກະນັກຮຽນທີ່ເຄີຍອອກໂຮງຮຽນແລ້ວກໍກັບເຂົ້າໄປໂຮງຮຽນຄືນ ຄືປ່ອຍປະການຮຽນ. ພວກເຮົາຈະປູກຈິດສຳນຶກເລື່ອງຮູ້ບຸນຄຸນຄູບາອາຈານ, ຮູ້ບຸນຄຸນພໍ່ແມ່ເນາະ, ຮູ້ບຸນຄຸນຜູ້ໃຫ້ໂອກາດ. ພວກເຮົາຈະສອນໃຫ້ເຂົາເຈົ້າຮູ້ເຖິງຜົນຮ້າຍແຮງຂອງຢາເສບຕິດ ທີ່ວ່າກິນມາແລ້ວໄດ້ຜົນກະທົບຫຍັງ ແລ້ວພໍ່ແມ່ເສຍໃຈສ່ຳໃດເນາະ ທີ່ວ່າຕົວເອງເປັນຄົນຕິດຢາ. ຜ່ານມາພວກເຮົາເນາະ ແມ່ນສ້າງຜົນງານດີເດັ່ນ ແມ່ນກ່ຽວກັບເລື່ອງສ້າງວິຊາຊີບໃຫ້ແມ່. ກິລາອາຊຽນພາຣາເກມຄັ້ງທີ 13 ມີບັນດາປະເທດໃນຂົງເຂດອາຊີຕາເວັນອອກສຽງໃຕ້ 10 ປະເທດເຂົ້າຮ່ວມ. ໃນນັ້ນມີພຽງປະເທດກຳປູເຈຍທີ່ຂໍຖອນຕົວ, ພ້ອມທັງກຳນົດຊິງໄຊ 19 ປະເພດກິລາ ແລະ ກິລາສາທິດສອງປະເພດກິລາ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງເຂົ້າຮ່ວມແຂ່ງຂັນທັງໝົດ 12 ປະເພດກິລາ ປະກອບມີ ແລ່ນລານ, ລອຍນ້ຳ, ຍົກນ້ຳໜັກ, ໂກນບານ, ບານບ່ວງລໍ້ເລື່ອນ, ບອດເຊຍ, ບານເຕະ, ລົດຖີບ, ຍິງປືນ, ຟັນດາບ, ດອກປີກໄກ່ ແລະ ເທັນນິດ. ລວມມີຄະນະນຳ, ຄູຝຶກ ແລະ ນັກກິລາທັງໝົດ 164 ຄົນ, ເປັນຍິງ 62 ຄົນ. ໃນການເຂົ້າຮ່ວມງານດັ່ງກ່າວ, ທາງສະມາຄົມກິລາຄົນພິການແຫ່ງປະເທດໄທ ຍັງໄດ້ໃຫ້ການສະໜັບສະໜູນການເຂົ້າສູນຝຶກຊ້ອມ, ອຸປະກອນຮັບໃຊ້ການຝຶກຊ້ອມ ແລະ ແຂ່ງຂັນເຈັດປະເພດກິລາຄື ຟັນດາບລໍ້ເລື່ອນຄົນພິການ, ແລ່ນລານຄົນພິການ, ຍິງປືນຄົນພິການ, ເທັນນິດຄົນພິການ, ລົດຖີບຄົນພິການ, ລອຍນ້ຳຄົນພິການ ແລະ ບານເຕະຄົນພິການ. ສຳລັບການເຂົ້າຮ່ວມງານໃນຄັ້ງນີ້ ໂດຍຂະບວນໃຫຍ່ ເຊິ່ງມີຮອງປະທານເລຂາທິການ ຄພລ, ກອງເລຂາ, ແພດ, ນັກຂ່າວ, ຫົວໜ້າຄູຝຶກ, ຄູຝຶກ, ຜູ້ຊ່ວຍຄູຝຶກ ແລະ ນັກກິລາ ຈະອອກເດີນທາງໃນວັນທີ 15 ຫາວັນທີ 27 ມັງກອນ 2026 ເດີນທາງດ້ວຍລົດຕູ້ ແລະ ລົດບັສໃຫຍ່ ຂ້າມດ່ານຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ, ຊຶ່ງຄາດໝາຍໃນການເຂົ້າຮ່ວມ ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ຫ້າຫຼຽນທອງ, ລວມແປດຫຼຽນ. ໃນໂອກາດດຽວກັນ, ປະລິນຍາເອກ ນາງ ດາລາວອນ ກິດຕິພັນ ກໍໄດ້ເນັ້ນໜັກໃຫ້ກົມກິລາມວນຊົນ, ພະລະ ແລະ ສິລະປະສຶກສາ ໃນນາມກອງເລຂາພົວພັນປະສານ ໃຫ້ເອົາໃຈໃສ່ໃນການພົວພັນປະສານງານຢ່າງເອົາຈິງເອົາຈັງກັບປະເທດເຈົ້າພາບ, ກອງເລຂາຂອງຄະນະຈັດການແຂ່ງຂັນໃຫ້ເປັນປົກກະຕິ, ຕິດຕາມຂໍ້ມູນຂ່າວສານໃຫ້ທັນກັບສະພາບການ ແລະ ລາຍງານຂໍ້ຄຳເຫັນຄະນະນຳກະຊວງ ແລະ ປະທານຄະນະກຳມະການພາຣາລິມປິກແຫ່ງຊາດລາວຢ່າງເປັນປົກກະຕິ. ສືບຕໍ່ພົວພັນປະສານງານໃນການລົງທະບຽນເຂົ້າຮ່ວມແຂ່ງຂັນ ໃຫ້ຮັບປະກັນຮອບດ້ານໃນການສະໝັກເຂົ້າຮ່ວມແຂ່ງຂັນທຸກປະເພດກິລາ ແລະ ຕິດຕາມຂໍ້ມູນຂ່າວສານ, ການສະໜອງຂໍ້ມູນຂ່າວສານດ້ານກົດລະບຽບ, ກະຕິກາຂອງການແຂ່ງຂັນແຕ່ລະປະເພດກິລາ ເພື່ອຜັນຂະຫຍາຍໃຫ້ບັນດາສະຫະພັນກິລາ 12 ປະເພດກິລາ ມີຄວາມຮັບຮູ້ ແລະ ເຂົ້າໃຈໃນການຝຶກຊ້ອມ ແລະ ແຂ່ງຂັນ. ພ້ອມດຽວກັນນັ້ນ, ບັນດາທ່ານປະທານສະຫະພັນ, ເລຂາທິການ, ຄູຝຶກ ຈົ່ງໄດ້ພ້ອມກັນເອົາໃຈໃສ່ໃນການສຶກສາຂໍ້ມູນລະບຽບການການແຂ່ງຂັນທຸກປະເພດກິລາໃຫ້ຊັດເຈນ, ເຜີຍແຜ່ຂໍ້ມູນດ້ານກົດລະບຽບໃຫ້ກັບນັກກິລາຂອງຕົນຮັບຊາບທົ່ວເຖິງ ແລະ ເອົາໃຈໃສ່ໃນການສຶກສາອົບຮົມແນວຄິດການເມືອງ, ຄວາມຮັບຜິດຊອບ, ນ້ຳໃຈຮັກຊາດຂອງນັກກິລາໃຫ້ສູງ ເພື່ອບຸກທະລຸທາງຈິດໃຈຂອງນັກກິລາໃນເວລາຝຶກຊ້ອມ ແລະ ເຂົ້າຮ່ວມການແຂ່ງຂັນໃຫ້ໄດ້ຮັບຜົນສຳເລັດ, ໄດ້ຮັບຫຼຽນຄຳຕາມຄາດໝາຍທີ່ວາງໄວ້. ໃນພິທີດັ່ງກ່າວ ໄດ້ມີການມອບຮັບເຄື່ອງນຸ່ງຈາກບໍລິສັດອຸດົມຊັບຈະເລີນກໍ່ສ້າງ, ອຸປະຖຳເຄື່ອງກິລາເປັນເສື້ອເຊີດ 200 ຜືນ, ມູນຄ່າ 96 ລ້ານກີບ, ຕາງໜ້າມອບໂດຍທ່ານ ຄອນພະຈັນ ໄຊຍະສຸກ ປະທານສະຫະພັນກິລາຍົກນ້ຳໜັກຄົນພິການແຫ່ງຊາດລາວ ເພື່ອຊຸກຍູ້ທັບນັກກິລາຄົນພິການລາວເຂົ້າຮ່ວມສ້າງຜົນງານເປັນກຽດຊື່ສຽງມາສູ່ປະເທດຊາດ. ທັບນັກກິລາບານເຕະຄົນພິການຕາທີມຊາດລາວ ຕັ້ງເປົ້າໝາຍຈະພະຍາຍາມສູ້ຊົນໃຫ້ໄດ້ຜ່ານເຂົ້າຊິງຫຼຽນຄຳ ໃນການແຂ່ງຂັນບານເຕະຄົນພິການຕາ ງານມະຫະກຳກິລາຄົນພິການອາຊຽນພາຣາເກມຄັ້ງທີ 13 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ ຮັບກຽດເປັນເຈົ້າພາບ. ໂດຍໃນວັນທີ 7 ມັງກອນ ທີ່ເດີ່ນບານຫຍ້າທຽມເບສະຫວັນ ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທ່ານ ສີທົນ ລາຊະວົງ ຄະນະຄູຝຶກບານເຕະຄົນພິການຕາທີມຊາດລາວ ໄດ້ໃຫ້ສຳພາດວ່າ ນັກກິລາຊຸດນີ້ໄດ້ຄັດເລືອກມາຈາກບັນດາແຂວງຕ່າງໆ ໃນທົ່ວປະເທດ, ສ່ວນຫຼາຍເປັນນັກກິລາເກົ່າ ຊຸດເຂົ້າຮ່ວມຄັ້ງຜ່ານມາທີ່ປະເທດກຳປູເຈຍ ເມື່ອປີ 2023 ເຊິ່ງໄດ້ເກັບຕົວຝຶກຊ້ອມມາຫຼາຍກວ່າ 100 ວັນ ທີ່ເດີ່ນເຕະບານເບສະຫວັນ. ປັດຈຸບັນທີມມີຄວາມພ້ອມປະມານ 80 ຫາ 90 ສ່ວນຮ້ອຍ, ເຊິ່ງທີມຊຸດນີ້ມີການພັດທະນາການທີ່ດີຂຶ້ນກວ່າຄັ້ງຜ່ານມາ, ໂດຍສະເພາະການເສີມສ້າງຄວາມແຂງແກ່ນດ້ານຮ່າງກາຍ, ພະລະກຳລັງ, ເຕັກນິກ ແລະ ຍຸດທະວິທີໃນການເດີນເກມບຸກ ແລະ ປ້ອງກັນຄູ່ຕໍ່ສູ້. ໂດຍອີງຕາມການປະເມີນແລ້ວ, ພວກເຮົາຕັ້ງເປົ້າຫວັງເຂົ້າຊິງຫຼຽນຄຳໃນງານດັ່ງກ່າວ. ທ່ານ ສີທົນ ລາຊະວົງ ໃຫ້ຮູ້ຕື່ມວ່າ ການແຂ່ງຂັນບານເຕະຄົນພິການຕາຄັ້ງນີ້ ມີພຽງທີມຊາຍມີສາມທີມເຂົ້າຮ່ວມຄື ໄທເຈົ້າພາບທັງເປັນແຊ້ມເກົ່າ, ມາເລເຊຍຮອງແຊ້ມ ແລະ ລາວເຈົ້າຂອງຫຼຽນທອງຄັ້ງຜ່ານມາ, ສ່ວນກຳປູເຈຍຂໍຖອນຕົວ. ຮູບແບບການແຂ່ງຂັນພົບກັນໝົດແລ້ວຄັດເອົາທີໜຶ່ງ ແລະ ທີສອງ ມາຊິງຫຼຽນຄຳ ຈະແຂ່ງຂັນວັນທີ 21 ຫາ 25 ມັງກອນ 2026. ສ່ວນຕາງໜ້ານັກກິລາ ທ້າວ ບຸນຈົບ ຫວານແພງພັນ ໄດ້ໃຫ້ຮູ້ວ່າ ພາຍຫຼັງຝຶກຊ້ອມມາຫຼາຍກວ່າ 3 ເດືອນ, ປັດຈຸບັນມີຄວາມພ້ອມປະມານ 80 ສ່ວນຮ້ອຍ, ສ່ວນທີ່ເຫຼືອຕ້ອງສືບຕໍ່ຝຶກແອບຕື່ມ, ໂດຍສະເພາະດ້ານເຕັກນິກ, ຍຸດທະວິທີຕ່າງໆໃຫ້ດີຂຶ້ນ ແລະ ຄັ້ງນີ້ເຫັນວ່າມີການກະກຽມດີກວ່າຄັ້ງຜ່ານມາ, ບວກກັບມີກຳລັງໃຈທີ່ດີຈາກການນຳ, ຄອບຄົວ ແລະ ຜູ້ໃຫ້ການສະໜັບສະໜູນ ທີ່ຊ່ວຍຊຸກຍູ້ເອົາໃຈໃສ່ເປັນຢ່າງດີ, ພ້ອມສູ້ຊົນສຸດຂີດເພື່ອເຮັດໃຫ້ໄດ້ຕາມເປົ້າໝາຍ, ຈະພະຍາຍາມເຂົ້າຊິງຫຼຽນຄຳໃຫ້ໄດ້. ສຳລັບຜົນງານຂອງທີມບານເຕະຊາຍຄົນພິການຕາທີມຊາດ ທີ່ເຂົ້າຮ່ວມສອງຄັ້ງລ່າສຸດ ໃນອາຊຽນພາຣາເກມ ມີຫຼຽນລາງວັນກັບບ້ານທັງສອງຄັ້ງ, ປີ 2017 ທີ່ປະເທດມາເລເຊຍ ໄດ້ຫຼຽນເງິນ, ປີ 2023 ທີ່ກຳປູເຈຍ ໄດ້ຫຼຽນທອງ, ດ້ວຍຜົນງານຮອບຄັດເລືອກຊະນະກຳປູເຈຍ 3 ຕໍ່ 0, ເສຍໃຫ້ມາເລເຊຍ 0 ຕໍ່ 3, ເສຍໃຫ້ໄທ 0 ຕໍ່ 3 ແລະ ຊິງທີສາມ ຊະນະກຳປູເຈຍອີກຄັ້ງ 4 ຕໍ່ 0. ກອງປະຊຸມຈັດຂຶ້ນໃນວັນທີ 8 ມັງກອນ 2026 ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຈັນທີ ໂປລິວັນ ຫົວໜ້າອົງການໄອຍະການປະຊາຊົນພາກກາງ, ມີບັນດາທ່ານໃນຄະນະພັກຄະນະນຳ, ບັນດາຄະນະນຳຫ້ອງການ, ບັນດາພະແນກ ແລະ ພະນັກງານວິຊາການທັງໝົດຂອງອົງການໄອຍະການປະຊາຊົນພາກກາງເຂົ້າຮ່ວມ. ທ່ານ ຈັນທີ ໂປລິວັນ ໄດ້ເລົ່າເຖິງມູນເຊື້ອການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຜົນງານພົ້ນເດັ່ນ ແລະ ທິດທາງວຽກງານຈຸດສຸມຂອງອົງການໄອຍະການປະຊາຊົນຕະຫຼອດໄລຍະ 36 ປີຜ່ານມາ, ເປັນຕົ້ນແມ່ນໄດ້ຍົກໃຫ້ເຫັນທາດແທ້, ມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງອົງການໄອຍະການປະຊາຊົນຕະຫຼອດໄລຍະ 36 ປີ, ເຊິ່ງໄດ້ສະແດງອອກມີຄວາມຈົງຮັກພັກດີຕໍ່ພັກ, ຕໍ່ອຸດົມການຂອງສັງຄົມນິຍົມ, ເຂັ້ມງວດໃນການປະຕິບັດກົດໝາຍ, ດຸໝັ່ນພາກພຽນ, ຝຶກຝົນຫຼໍ່ຫຼອມ ແລະ ພັດທະນາຕົນເອງ, ສາມັກຄີ, ເປັນເພື່ອນມິດສາກົນ, ໂດຍສະເພາະກັບເພື່ອນມິດຍຸດທະສາດ ເປັນຕົ້ນ ອົງການໄອຍະການປະຊາຊົນສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ໂດຍປະຕິບັດຕາມວັດຖຸປະສົງຂອງພັກ ເພື່ອເຮັດໃຫ້ປະຊາຊົນບັນດາເຜົ່າມີຄວາມຮັ່ງມີຜາສຸກ, ປະເທດຊາດໝັ້ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ການຈັດຕັ້ງວຽກງານໄອຍະການແມ່ນຄວາມຈຳເປັນຂອງພັກໃນການຄຸ້ມຄອງລັດ, ຄຸ້ມຄອງສັງຄົມຕາມກົດໝາຍ, ເພື່ອແນໃສ່ຮັກສາໝາກຜົນຂອງການປະຕິວັດໃນໄລຍະປົກປັກຮັກສາ ແລະ ສ້າງສາປະເທດຊາດ. ໃນວັນທີ 23 ພະຈິກ 1989 ກອງປະຊຸມສະໄໝສາມັນຂອງສະພາປະຊາຊົນສູງສຸດຊຸດທີສອງ ໄດ້ຮັບຮອງເອົາກົດໝາຍວ່າດ້ວຍອົງການໄອຍະການປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະບັບທຳອິດ ແລະ ປະກາດໃຊ້ໂດຍປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 9 ມັງກອນ 1990 ແລະ ໄດ້ຖືເອົາວັນທີ 9 ມັງກອນເປັນວັນສ້າງຕັ້ງອົງການໄອຍະການປະຊາຊົນຢ່າງເປັນທາງການ ນັບແຕ່ເວລານັ້ນເປັນຕົ້ນມາ. ໃນໂອກາດນີ້, ທ່ານ ຈັນທະບູນ ເພັງຄຳໄຊ ເລຂາໜ່ວຍພັກ, ຮອງຫົວໜ້າອົງການໄອຍະການປະຊາຊົນພາກກາງ ຍັງໄດ້ນຳເອົາມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດມາເຜີຍແຜ່ເຊື່ອມຊຶມຢູ່ໃນພິທີດັ່ງກ່າວຢ່າງທົ່ວເຖິງ, ເພື່ອເຮັດໃຫ້ພະນັກງານທີ່ຖືກແຕ່ງຕັ້ງເປັນຜູ້ຊ່ວຍພະນັກງານໄອຍະການຂອງອົງການໄອຍະການປະຊາຊົນພາກກາງຖືກຮັບຮອງເປັນທາງການ. ໃນພິທີຍັງໄດ້ມອບຂໍ້ຕົກລົງໃຫ້ແກ່ຜູ້ທີ່ຖືກແຕ່ງຕັ້ງເປັນຜູ້ຊ່ວຍພະນັກງານໄອຍະການຈຳນວນໜຶ່ງອີກດ້ວຍ. ກະຊວງຍຸຕິທຳໄດ້ສ້າງປຶ້ມຄູ່ມືການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຂຶ້ນ ໂດຍມີຈຸດປະສົງເພື່ອເປັນບ່ອນອີງ ຊ່ວຍໃຫ້ໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຮັບຮູ້ເຂົ້າໃຈເນື້ອໃນ, ວິທີ ແລະ ຂັ້ນຕອນຂອງການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານທີ່ເກີດຂຶ້ນພາຍໃນບ້ານຂອງຕົນ, ເຊິ່ງໃຫ້ຮູ້ວ່າ ການໄກ່ເກ່ຍຂໍ້ຂັດແຍ່ງໂດຍການປະນີປະນອມໂດຍສັນຕິວິທີ ແມ່ນວິທີການໜຶ່ງທີ່ເປັນມູນເຊື້ອອັນດີງາມຂອງຊາດລາວເຮົາ, ເຊິ່ງປະຊາຊົນບັນດາເຜົ່າໄດ້ປະຕິບັດກັນມາແຕ່ດົນນານແລ້ວ ແລະ ເປັນການແກ້ໄຂຕາມຮີດຄອງປະເພນີ ຫຼື ຄວາມຊິນເຄີຍ, ແນໃສ່ເຮັດໃຫ້ຄູ່ກໍລະນີມີຄວາມຕື່ນຕົວ ແລະ ຕົກລົງແກ້ໄຂຂໍ້ຂັດແຍ່ງທີ່ເກີດຂຶ້ນດ້ວຍຄວາມສະໝັກໃຈ, ທັງເປັນການສືບຕໍ່ປົກປັກຮັກສາ, ຊຸກຍູ້ ແລະ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ມູນເຊື້ອຄວາມຮັກແພງສາມັກຄີປອງດອງເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ. ພ້ອມດຽວກັນນັ້ນ ກໍເປັນການປະກອບສ່ວນສ້າງຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນບ້ານ ກໍຄືສັງຄົມລາວພວກເຮົາ. ສະນັ້ນ, ການໄກ່ເກ່ຍຂໍ້ຂັດແຍ່ງໂດຍສັນຕິວິທີຢູ່ກັບບ້ານ ໄດ້ກາຍເປັນວຽກງານຈຳເປັນອັນໜຶ່ງສຳລັບການໄກ່ເກ່ຍບັນຫາຕ່າງໆທີ່ເກີດຂຶ້ນ, ໂດຍສະເພາະແມ່ນການໄກ່ເກ່ຍຂໍ້ຂັດແຍ່ງກັບສາຍພົວພັນທາງແພ່ງ, ການຄ້າ, ຄອບຄົວ, ສິ່ງແວດລ້ອມ, ແຮງງານ, ການກະທຳຜິດຂອງເດັກ ແລະ ຄະດີອາຍາ ທີ່ບໍ່ເປັນອັນຕະລາຍຮ້າຍແຮງ ຕາມທີ່ກຳນົດໄວ້ໃນມາດຕາ 15 ຂອງດຳລັດວ່າດ້ວຍການໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ. ຂໍ້ຂັດແຍ່ງທີ່ນຳມາໄກ່ເກ່ຍຢູ່ຂັ້ນບ້ານມີເຈັດຂໍ້ ເຊັ່ນ: ໜຶ່ງ, ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງແພ່ງ ປະກອບດ້ວຍກຳມະສິດກ່ຽວກັບສັດລ້ຽງ ເປັນຕົ້ນແມ່ນຄວາມເສຍຫາຍທີ່ເກີດຈາກສັດລ້ຽງຂອງຕົນ ແລະ ການກໍ່ຄວາມເສຍຫາຍຕໍ່ກັບສັດລ້ຽງຂອງຜູ້ອື່ນ. ນອກຈາກນີ້ກໍມີມູນມໍລະດົກ, ການແບ່ງປັນມູນມໍລະດົກ ແລະ ອື່ນໆຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ຢູ່ທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງສະຫາຍ ລັດຕະນະພອນໄຊ ວົງຄຳຊາວ ຮອງເລຂາໜ່ວຍພັກ, ຮອງຫົວໜ້າອົງການໄອຍະການປະຊາຊົນແຂວງ, ພ້ອມດ້ວຍຄະນະປະເມີນຂັ້ນແຂວງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນໄດ້ພ້ອມກັນຍົກເອົາຈຸດອ່ອນ, ຂໍ້ຄົງຄ້າງ ແລະ ຜົນສຳເລັດຂອງແຕ່ລະສະຫາຍສະມາຊິກພັກພາຍໃນໜ່ວຍ ໃນການເຄື່ອນໄຫວວຽກງານຕະຫຼອດໄລຍະທີ່ຜ່ານມາ ເພື່ອພ້ອມກັນປັບປຸງແກ້ໄຂວຽກງານດັ່ງກ່າວໃຫ້ດີຂຶ້ນກວ່າເກົ່າ, ພ້ອມທັງໄດ້ຮັບຟັງການຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງໜ່ວຍພັກອົງການໄອຍະການປະຊາຊົນແຂວງ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄລຍະຜ່ານມາ ໜ່ວຍພັກອົງການໄອຍະການປະຊາຊົນແຂວງ ສາມາດປະຕິບັດການກໍ່ສ້າງໜ່ວຍພັກຕາມຫ້າເນື້ອໃນ, ໂດຍສະເພາະດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ດ້ານນຳພາຈັດຕັ້ງປະຕິບັດໜ້າທີ່ການເມືອງ. ຜ່ານການຕີລາຄາປະເມີນຜົນຄຸນນະພາບຂອງສະມາຊິກພັກ ແລະ ໜ່ວຍພັກ, ມີສະມາຊິກພັກແຂວງຈຳນວນ 13 ສະຫາຍ, ຍິງໜຶ່ງສະຫາຍ ແລະ ປະເມີນໜ່ວຍພັກອົງການໄອຍະການປະຊາຊົນແຂວງປະຈຳປີ 2025 ໄດ້ປະເພດແຂງ. ຄະນະຮັບຜິດຊອບປະເມີນຂັ້ນແຂວງ ຈະໄດ້ສະເໜີຂັ້ນເທິງຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ.